ບ້ານໃດໄຜ່ນີ້? ໂຈມາປາຍ ບ້ານນີ້ ບ້ານຈັງຕຸກ. ບໍ່ ອັນບ້ານເຈົ້າສາວ ບ້ານຫຍັງ? ບ້ານລາກ ບ້ານລາກ ບ້ານລາກ. ເອີ ເອົາຜ້າບໍ່? ອີເປຍ. ໂອ້ ເອີ ນີ້ ຍັງໂສດເດີນີ້ເດີ. ເອົາ ທັກທາຍສະບາຍດີທ່ານຜູ້ຊົມ. ມື້ນີ້ບ່າວສົມບູນຊິພາທ່ານຜູ້ຊົມໄປເບິ່ງງານດອງຂອງຊົນເຜົ່າບລູ. ຊົນເຜົ່າບລູບ້ານນີ້ກໍເປັນບ້ານທີ່ແປະກັບດິນຫວຽດເລີຍທ່ານຜູ້ຊົມ. ຫ່າງຈາກບ້ານນີ້ອອກໄປຫາດິນຫວຽດນາມນະ ມັນຈະເປັນ ມີພຽງແຕ່ຫຼັກໝາຍກັ້ນເທົ່ານັ້ນນະ ບ້ານນີ້ນະ. ຮີດຄອງວັດທະນະທຳ ຫຼືວ່າປະເພນີຫຍັງຕ່າງໆນີ້ ກໍຈະຄ້າຍຄືກັນກັບຫວຽດນັ້ນແຫຼະທ່ານຜູ້ຊົມ. ຈັ່ງຊັ້ນແຫຼະ ບ່າວສົມບູນຊິພາທ່ານຜູ້ຊົມໄປເບິ່ງຕົວຈິງວ່າເຂົາເຈົ້າຈັດງານດອງນີ້ແບບໃດນະທ່ານຜູ້ຊົມ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ມີແຕ່ສັນພູໂດດດ່ຽວ ເປັນໝູ່ບ້ານທີ່ສຸດເປັນດິນລາວກໍແມ່ນເດີທ່ານຜູ້ຊົມເອີຍ. ຖືວ່າດິນລາວເຂົ້າມາສະຫວັນນະເຂດ ເຂົ້າມາທາງເຊໂປນ ແມ່ນມາສຸດຢູ່ບ້ານນີ້ລະ. ສຳລັບທາງເຂົ້າໄປນີ້ກໍ ໂອ້ ກໍຄ່ອນຂ້າງວ່າສະບາຍຢູ່ທ່ານຜູ້ຊົມ ບໍ່ຍາກພໍປານໃດນະ. ມັນເປັນທາງແດງ ແຕ່ວ່າມັນກະບໍ່ມີຂຸມ ທາງເຂົ້າກໍງ່າຍຢູ່ເດ້ ບ້ານນີ້ເດ້. ນີ້ເຂົ້າໄປນີ້ກໍຍັງໄກເຕີບ ເຂົ້າໄປອີກປະມານ ຊິປະມານ 100 ແມັດກໍຄືຊິຮອດນະທ່ານຜູ້ຊົມ. ແລະ ກ່ອນຊິເຂົ້າໄປງານດອງນີ້ນະທ່ານຜູ້ຊົມ ບ່າວສົມບູນກໍໃຫ້ເບິ່ງສະພາບບ້ານຂອງເຂົາເຈົ້າກ່ອນເດີ. ນີ້ທ່ານຜູ້ຊົມ ບ້ານນີ້ມີແຕ່ປ່າແຕ່ດົງ ມີແຕ່ພູ. ມັນເປັນໝູ່ບ້ານທີ່ແບບຊົນເຜົ່າ ຄືບ່າວສົມບູນເຄີຍເວົ້າຫຼາຍໆຄລິບນະທ່ານຜູ້ຊົມ. ສ່ວນຫຼາຍຊົນເຜົ່າເຂົາເຈົ້າມັກຢູ່ລຽບຕາມພູດອຍ ແລ້ວກະຕາມເສັ້ນຊາຍແດນ. ບາງເທື່ອຖ້າບໍ່ແມ່ນເສັ້ນຊາຍແດນກະເຂດພູດອຍທີ່ມັນຢູ່ ແບບວ່າມີພູພຽງປົນນຳຫັ້ນນະ ແລ້ວເຂົາເຈົ້າຈະດຳລົງຊີວິດຢູ່ບ່ອນນັ້ນນະທ່ານຜູ້ຊົມ. ນີ້ທາງໜ້ານີ້ແຫຼະທ່ານຜູ້ຊົມເອີຍ ງານດອງ. ບ່າວສົມບູນສັງເກດເຫັນຂະບວນເຂົາເຈົ້າແຫ່ໄພ້ມາແລ້ວເດ້ທ່ານຜູ້ຊົມເດ້. ເດ້ ອັນນີ້ແມ່ນຂະບວນແຫ່ໄພ້ມາຂຶ້ນເຮືອນ ມາຂຶ້ນເຮືອນເຈົ້າບ່າວເດີທ່ານຜູ້ຊົມເດີ. ບ້ານນີ້ ລະຫວ່າງບ້ານເຈົ້າສາວຫາບ້ານເຈົ້າບ່າວນີ້ກະໄກເຕີບເດ້ທ່ານຜູ້ຊົມເດ້. ແຕ່ວ່າເຂົາເຈົ້າຍ່າງເອົາ ຊິປະມານຢູ່ 3 ຫຼັກພຸ້ນເດ້ທ່ານຜູ້ຊົມ ຍ່າງໄປຕາມທາງນີ້ແຫຼະ. ເພາະວ່າທາງບ້ານເຈົ້າສາວນະມັນຂ້າມນ້ຳເຊ ລົດໄປບໍ່ໄດ້ ເຂົາເຈົ້າເລີຍຍ່າງເອົາ. ອັນນີ້ແມ່ນຂະບວນແຫ່ເຈົ້າສາວມາຂຶ້ນເຮືອນເຈົ້າບ່າວເດີ. ບ່າວສົມບູນກໍຊິຍ່າງໄປນຳຂະບວນແຫ່ໄພ້ນີ້ລະທ່ານຜູ້ຊົມ ໄປງານດອງກໍດີ ຕາມນຳຂະບວນຂອງເຈົ້າສາວນີ້ໄປເລີຍ. ກໍຖືວ່າມາແລ້ວໂຊກດີເຕີບເດ້ທ່ານຜູ້ຊົມ ມາແລ້ວເຈີກັບຂະບວນເຂົາແຫ່ເຈົ້າສາວຂຶ້ນເຮືອນເລີຍ. ນີ້ທ່ານຜູ້ຊົມ ເຈົ້າສາວ ມີທັງໝູ່ເຈົ້າສາວຍ່າງຂ້າງໆ ກະຄົນເຖົ້າ ສ່ວນຫຼາຍຄົນເຖົ້າຈະໄປກ່ອນນະເນາະ ເຫຼືອແຕ່ພີ່ນ້ອງໃກ້ຊິດນັ້ນລະ. ຈັ່ງໃດຄືບໍ່ຂີ່ລົດເອົານີ້? ຄືບໍ່ຂີ່ລົດ? ຄືມາຍ່າງເອົາ? ໂອ້ ນັ່ງຕີນແລ້ວແຂງແຮງ. ໄດ້ຫຍັງໄປຊ່ອຍດອງນີ້ເບິ່ງຫະ ປີໂດນີ້ ໄດ້ບໍ່ໄກ່ນະ? ເອົາໄກ່ບໍ່ໄປຊ່ອຍ? ຂະບວນແຫ່ໄພ້ຂຶ້ນເຮືອນນະທ່ານຜູ້ຊົມ. ໄພ້ນີ້ຢູ່ບ້ານຫຍັງໄພ້ນີ້ປິ? ບ້ານໃດໄພ້ນີ້? ໂຈມາປາຍ ບ້ານນີ້ ບ້ານຈັງຕຸກ. ບໍ່ ອັນບ້ານເຈົ້າສາວ ບ້ານຫຍັງ? ບ້ານລາກ ບ້ານລາກ ບ້ານລາກ. ເອີ ບ້ານເຈົ້າສາວນີ້ແມ່ນບ້ານລາກ ຄືວ່າມາເອົາຜົວຢູ່ບ້ານຈຽງຕູກ ເປັນບ້ານສຸດທ້າຍຂອງດິນລາວເລີຍທ່ານຜູ້ຊົມເອີຍ. ເອົ້າ ມີແຕ່ນຳໄປນຳກັນນີ້ແຫຼະ ຍ່າງນຳຫຼັງຂະບວນຂອງເຈົ້າສາວນີ້ແຫຼະທ່ານຜູ້ຊົມ. ໃຊ້ຜູ້ສາວເບິດແລ້ວບໍ່? ຜູ້ສາວບ້ານ ບ້ານລາກນະ. ຊາວບ້ານລາກໝົດນັ້ນເລີຍ. ມາເອົາຜົວຢູ່ບ້ານແຈ້ງຕູບເນາະ 4 ຫຼັກພຸ້ນແຫຼະ ຍ່າງມັນ 3 ຫຼັກຫຼື 4 ຫຼັກພຸ້ນແຫຼະ ແຕ່ບໍ່ຂີ່ລົດນະ ຍ່າງເອົາ ທ່ານຜູ້ຊົມເອີຍ. ແໜມຕອກບໍ່ຢາກເອົາເນາະ ໂອ້ຍ ພີ່ແໜມບໍ່ຢາກ ຕາແໜມໄປໜ້ອງແໜມໄປ ຄືເອົາປະຕູແໜມໃຫ້ແບບໝໍນັ້ນ. ໄປຖ້າເບິ່ງຮີດຄອງປະເພນີຂອງເຂົາເຈົ້າ ທ່ານຜູ້ຊົມ ເວລາທີ່ເຈົ້າສາວມາຮອດເຮືອນຂອງເຈົ້າບ່າວ ແລ້ວເຂົາເຈົ້າຊິເຮັດແນວໃດ ຊິຄືກັນບໍ່ກັບຮີດຂອງຄົນລາວ ແລະ ຮີດຂອງຊົນເຜົ່າອື່ນໆ. ນີ້ກະມູນນີ້ ບໍ່ທັນໄດ້ຜົວຕິນີ້ ຍັງແມ່ນຜູ້ສາວເລີຍເນາະ. ໂອ້ ຕົ້ມຫຍັງອັນນີ້? ງົວບໍ່? ໂອ້ ເປັນເລັກເນາະ ຄອບຄົວທ່ານນີ້. ເອົ້າ ເຮືອນຫຼັງໃດລະ? ເຈົ້າສາວກໍຊິໃຫ້ເຮືອນຫຼັງນັ້ນອີກໄດ໋ທຸກຄົນເອີຍ. ເບິ່ງເລີຍຜູ້ສາວ ເປັນຜູ້ງາມເລີຍ. ໃຊ່ຜູ້ສາວນະ. ຕອນນີ້ກໍມາຮອດເຮືອນຂອງ ອັນນີ້ບໍ່ແມ່ນເຮືອນເຈົ້າບ່າວນະທ່ານຜູ້ຊົມ ເປັນແບບວ່າຜູ້ກົກ ເຈົ້າກົກເຈົ້າເຫຼົ່າຂອງບ້ານນີ້ ເຂົາເຈົ້າຈະເອົາຂຶ້ນເຮືອນຂອງເຈົ້າກົກເຈົ້າເຫຼົ່າ ບໍ່ແມ່ນເອົາຂຶ້ນເຮືອນເຈົ້າບ່າວເດ້ ເຂົາເຈົ້າຈະມາຈັດພິທີຢູ່ນີ້ທ່ານຜູ້ຊົມ. ຕໍ່ທ່າເຈົ້າສາວຈອດດົງ ພາສາບລູຈອດດົງ ຄືວ່າຂຶ້ນເຮືອນນະ ເຂົາເອີ້ນວ່າຂຶ້ນເຮືອນນະ ທ່າເຈົ້າສາວ ເຂົາເອົາຜ້າບໍ່? ອີເປຍ ໂອ້. ນີ້ ເອົາ ເຈົ້າສາວໄປເຊີນໃຫ້ເຈົ້າສາວເພິ່ນ ອໍ ຢ້ຽມເຕົາບໍ່? ໃຫ້ໝູ່ເຈົ້າສາວຄືບໍ່ຂຶ້ນນຳ? ເອົາ ຂຶ້ນ ເຈົ້າສາວຂຶ້ນຜູ້ດຽວບໍ່? ໃນໝູ່ຂອງເຈົ້າສາວ ຜູ້ແສ ຜູ້ສາວ ຜູ້ສາວຊົນເຜົ່າເດີທ່ານຜູ້ຊົມເດີ. ທີມງານຂອງໃຜຈະຫຼັ່ງຂຶ້ນເຮືອນຂອງເຈົ້າກົກເຈົ້າເຫຼົ່ານີ້ກ່ອນ ຫຼັງຈາກລົງຈາກນີ້ຈັ່ງໄປຂຶ້ນເຮືອນຂອງເຈົ້າບ່າວເດີທ່ານຜູ້ຊົມ. ຂຶ້ນໄປເຮືອນເຈົ້າກົກເຈົ້າເຫຼົ່າເພື່ອຄອບສິ່ງສັກສິດ ຫຼືວ່າສິ່ງທີ່ເຂົາເຈົ້ານັບຖືນະ. ນີ້ຄືນັກເລງແທ້. ຂະມູນຄືກັນນີ້ກໍດີ. ອັນນີ້ກໍຜູ້ສາວບໍ່? ບໍ່ແມ່ນຕິນີ້? ມີຜົວແລ້ວ ມີຜົວແລ້ວ. ໂອ້ ຕອນນີ້ ນີ້ຜູ້ສາວ ຄວາມໝາຍຄືວ່າໄປສົ່ງເຈົ້າສາວຫາໄດ້ກິນຂອງເຈົ້າຄົນໃດ. ນີ້ ອັນນີ້ຄື ອັນນີ້ກໍ ຊາຍແດນລາວຫວຽດນາມ ຄືວ່າ ໝູ່ຂອງເຈົ້າສາວຄືກັນນີ້ກໍດີ. ຜູ້ສາວຍັງໂສດເດີນີ້ເດີ ຍັງໂສດບໍ່ນະ? ຊິພາທ່ານຜູ້ຊົມຂຶ້ນເທິງເຮືອນກ່ອນເດີ ໄປເບິ່ງພິທີຂອງເຂົາເຈົ້າ. ເຕັມເຮືອນເລີຍ. ຂໍອະນຸຍາດເດີປີເດີ. ເຂົ້າໄດ້ບໍ່ໃນເຮືອນ? ຮະ? ເຂົ້າໄປໃນໄດ້ບໍ່? ໄດ້ເນາະ. ມາມືດແທ້ນີ້ພຸ້ນ ມີແຕ່ຜູ້ສາວ. ຕອນນີ້ກໍເຈົ້າສາວກໍກຳລັງລໍຖ້າເດີທ່ານຜູ້ຊົມ ລໍຖ້າເຂົາເຈົ້າເຮັດຮີດເຮັດຄອງ ຈາກນັ້ນລະຈະລົງຈາກເຮືອນຫຼັງນີ້ໄປຂຶ້ນເຮືອນຂອງເຈົ້າບ່າວເພື່ອຜູກແຂນ. ຕອນນີ້ເຂົາເຈົ້າກໍມານັ່ງລວມໂຕກັນແບບນີ້ແຫຼະ ເຖົ້າແກ່ກໍບໍ່ໄດ້ເວົ້າໄດ້ວ່າຫຍັງດອກທ່ານຜູ້ຊົມ ເພາະວ່າບໍ່ທັນຮອດເຂົາເຈົ້າເຂົ້າພິທີ. ອັນນີ້ແມ່ນການ ນັ່ງລໍຖ້າຊື່ໆເດີທ່ານຜູ້ຊົມເດີ. ຈັກໜ່ອຍລະຈຶ່ງເບິ່ງພິທີຂອງເຂົາເຈົ້າເຂົ້າຜັກຫວານຊິເຮັດແນວໃດ. ເອົາ ຈັກໜ່ອຍທ່ານຜູ້ຊົມ ອົດທົນລໍຖ້າ. ບໍ່ມີຜູ້ຊາຍ ບໍ່ ຍັງດົນບໍ່ຊິຜູກແຂນນີ້ແມ່? ດັງຊິຕ່ອຍ ດັງຊິຕ່ອຍລຽວເນາະ ຕະເວີນ ມຸຍ ເພິ່ນບໍ່ຮູ້ພາສາ ງາມເນາະ. ມີຄົນງາມເຮີ້ຍ ຜູ້ສາວລຸ້ນເກົ່າອັນນີ້ ບໍ່ແມ່ນຜູ້ສາວລຸ້ນໃໝ່ ມີແຕ່ລຸ້ນເກົ່າ ແລະສາວລຸ້ນໃໝ່. ໃນຊ່ວງນີ້ເປັນຊ່ວງທີ່ລໍຖ້າຈະເຂົ້າພິທີນະທ່ານຜູ້ຊົມ. ເອົາຂອງ ລຸງ ເຮັດລະຢູ່ ຍິນເລົ່າໃຫ້ລາວກັນ ຜູ້ສາວ ກູມວຍນຳ ຄືອ່ອນຍ້ອຍ ໄປເຖົ້າເດີ ງວຍເບ້ຍໆເລີຍ ງວຍກໍດີ ໜ້ອຍໜຶ່ງ ໜ້ອຍໜຶ່ງ. ອໍ ແມ່ເຖົ້ານີ້ ສ່ວນຫຼາຍຮີດຊະນີຈະມີແຕ່ເຫຼົ້າຂາວນະຮັບກັນ ບໍ່ວ່າຈະເປັນຜູ້ຍິງ ຜູ້ເຖົ້າ ຜູ້ສາວ ກິນແຕ່ເຫຼົ້ານີ້ແຫຼະ. ສ່ວນຫຼາຍຈະບໍ່ສູ້ມີເບຍເຂົາບໍ່ໄດ້ນະທ່ານຜູ້ຊົມ. ຄ້າຍໆຄືອົງລຸງຕື່ນ ຄືຍິງອັນ ແຕ່ເຫຼົ້າກໍເປັນເຫຼົ້າໝໍ້ນ້ອຍທີ່ເຂົາເຈົ້າຕົ້ມເອງ ເດີ ຂໍອະນຸຍາດກິນເຫຼົ້າເດີ ເຈົ້າສາວເດີ ກິນເຫຼົ້າກໍໄດ້ເດີ ເຈົ້າສາວນະ. ເຈົ້າມີແຕ່ໄຫ້ ອູ້ ກ່ຽວເຂົ້າບໍ່? ເຮີ້ຍ ຜູ້ສາວເສື້ອດຳ ໃຫ້ຜູ້ສາວໄດ້ຍິນນີ້ ນີ້ ຮະ ປີ້ງບອງເມື່ອຍ ເມຍປີ້ງອ່ອນໝວດເທົ່າແລ້ວ ກູປີ້ງ ວ່າ ຄືແຕ່ດ້ານພາສາເລີຍ ຮະ ນ້ອງສາວ ນີ້ ອ້າຍປີ້ງນີ້ ລອງເດີ ມື້ຈອກນີ້ ນີ້ອັນເຕີຕາວິເລກວິລາກະ ເຮເອຊິຕຸບເຮ ເອົາໜ້ອຍໜຶ່ງ ນ້ອງສາວ ແມ່ເບີຍ ເອົາໝໍ້ນະ ເອົາບໍ່ກິນ ເອົາປາກຄືແປ້ງໄປຊ່ວຍເຈົ້າສາວນີ້ ຊ່ວຍຢູ່ໃນ ອໍ ເຊປລະບໍ່? ເຊປລະຢູ່ໃນເບີຈະຍ້ອນເບີຈະ ອໍ ບໍ່ ຄວາມໝາຍວ່າ ແບບວ່າ ເຈົ້າແມ່ແຊມໄປຊ່ວຍເຈົ້າສາວນະ ບືນວ່າມານັ່ງກິນນີ້ ໄປກິນນີ້ ບືນໄປຊ່ວຍແລ້ວ ໄປຊ່ວຍ ບືນຍ້ອນບໍ່ ຕອບໄລ່ ຍ້ອນລະວ່າ ຢ່າວ່າມານະ 20,000 ບໍ່ ມານະມັນຈິງກິນບໍ່ ເຊີກິນບໍ່ ບໍ່ມີບໍ່? ເບິ່ງນະ ການເມືອງ ອັນກໍຈິດນີ້ນະ ເຊີມີນະ ອໍ ມີເນາະ ບາງຕົວຊ່າງຈະອັນປະຈາຊ່າງ ອໍ ອັນຕົວເອຟຣາ ບໍ່ເຖົ້າ ບໍ່ໄດ້ຜູກແຂນບໍ່ນີ້? ຜູກແຂນເຮືອນຫຼັງນັ້ນບໍ່? ຖາມເບິ່ງເຖິງຊິ ບໍ່ ສະເດົາພໍດີລາວໂລເວເນາະ ໂລເວບໍ່? ໂລເວບໍ່? ບ່າວທັງສີລາວຮູ້ພາສານີ້ ອໍ ວ່າສົມບູນຍັງບໍ່ຮູ້ແຫຼະທ່ານຜູ້ຊົມ ບໍ່ວ່າ ລົມໄປຫຼາຍແລ້ວບໍ່ຮູ້ພາສາ ບໍ່ເຖົ້າ ນັ້ນໆ ສະເດົາພໍດີໂລເວບໍ່ ມີແຊງກັບເຈົ້າບ່າວເຈົ້າສາວ ໂລເວພໍດີເນາະ ມາເຕີລົງສະເພງໂລເວເນາະ ອັນນັ້ນເຈົ້າລົງທີ່ນັ້ນ ໂລເວນັ້ນຫວາ ໂລເວບໍ່ຕະບຶນ ກໍໂລເວລະໂລ ໂລລະໂລ ແນ່ ອໍ ເອົາ ພໍ່ເຖົ້າຂອງແທ້ມາໃຫ້ລະ ຂາວ ສຸດແຕ່ເຮືອນເຈົ້າບ່າວ ແຕ່ວ່າມັນໂລເວ ລາວວ່າໄປໂລເວກໍແລ້ວແຕ່ລາວເດ້ ລາວ ເຂົາວ່າໄດ້ອັນຜູກແຂນຢູ່ນີ້ຫວາ? ຮະ? ຫຼັງນັ້ນບໍ່ ເພິ່ນຜູກແຂນ? ລາວວ່າສຸດແຕ່ລາວວ່າໂລເວ ສຸດແຕ່ເຈົ້າສາວເຈົ້າບ່າວ ຖ້າວ່າທາງເຈົ້າບ່າວບໍ່ໃຫ້ໂລເວກໍບໍ່ຕະບຶນໂລຫັ້ນນະ ນະ ແຟນເຂົາເດີ ນີ້ເດ້ ຜູ້ສາວເລີຍນີ້ກໍດີ ຜູ້ສາວໝົດເລີຍນີ້ ແມ່ນແລ້ວເນາະ ມີແຕ່ຜູ້ງາມ ງາມເບິດຜູ້ສາວນີ້ ບໍ່ມີໃຜຂີ້ຮ້າຍ ໃຜຂີ້ຮ້າຍມີແຕ່ເມຍເຂົາ ເອີຍ ແພງກັນເນາະ ແມ່ນຫຍັງປີໜ້າ ແມ່ນຫຍັງປີໜ້າ ປີໜ້າກໍຖ່າຍຮູບກໍໄດ້ຕິ ເມຍເຂົາເນາະ ປີໜ້າເນາະ ລູກກຸຍເຍົາ ໄປປີໜ້ານະ ລູກກຸຍຄືຕ່າງຫາກ ໄດ້ໄກ ໄດ້ເຈີ ໃຫ້ນ້ຳໂຍນນີ້ ບັດຊວນ ບັດຊວນ ຮັກແພງກັນ ໃຫ້ນ້ຳໂຍນ ໂອເຄນີ້ ໄດ້ເຈີ ໄດ້ເຈີ ຂໍເທົ່າເອີຍ ເອົ້າ ທ່ານຜູ້ຊົມ ຊ່ວງນີ້ນະ ເປັນຊ່ວງທີ່ວ່າໄພ້ນັ້ນລໍຖ້າມັດແຂນເນາະທ່ານຜູ້ຊົມ. ຫຼັງຈາກທີ່ເຂົາເຈົ້າເອົາໄພ້ມາຢູ່ໃນເຮືອນເຂີຍແລ້ວ ໄພ້ກໍນັ່ງຖ້າເຈົ້າກົກເຈົ້າເຫຼົ່າທາງຝ່າຍໄພ້ນະມາ ເພາະວ່າຮີດເຂດນີ້ນະ ເຂົາເຈົ້າຈະເອົາໄພ້ມາຂຶ້ນເຮືອນກ່ອນ ເຖົ້າແກ່ແນວໂຮມນະມານຳຫຼັງ. ຖ້າວ່າເຖົ້າແກ່ແນວໂຮມມາຮອດແລ້ວ ເຂົາເຈົ້າກໍຈະຍໍເຂົ້າຍໍນ້ຳ ເມື່ອຕົກຕອນແລງປະມານ 5 ໂມງ ຫຼືວ່າພາສາໄທເອີ້ນວ່າ 17 ນາລິກາພຸ້ນແຫຼະ ເຂົາເຈົ້າຈະໄດ້ເຮັດຜູກແຂນ ຈັ່ງຊັ້ນແລ້ວ ບ່າວສົມບູນຈະບໍ່ໄດ້ຢູ່ຖ້າຈົນຮອດພິທີຜູກແຂນເດີທ່ານຜູ້ຊົມ. ຂໍໂທດຂໍອະໄພຫຼາຍຄລິບນີ້ນະ. ສຳລັບຄລິບນີ້ກໍຖ່າຍຖືວ່າບໍ່ເບິດ ແຕ່ວ່າຈັ່ງໃດກໍຢ່າທ່ານຜູ້ຊົມ ຂໍຂອບໃຈເດີທ່ານຜູ້ຊົມເດີ. ຢ່າລືມກົດໄລ ກົດແຊ ກົດຕິດຕາມ.